ສະບາຍດີເພື່ອນໆຈາກອາລີຟາມເນາະ. ສຳລັບຄລິບນີ້ ອາລີຟາມຂໍສ້າງແຮງບັນດານໃຈໃຫ້ແກ່ທຸກໆທ່ານທີ່ໄດ້ຮັບຊົມວິດີໂອນີ້ເດີເຈົ້າເນີ. ເພາະວ່າອາລີຟາມມື້ນີ້ກໍໄດ້ຂາຍນົກກະຈອກເທດໂຕໃຫຍ່ສອງໂຕສົ່ງລົງໄປທາງພາກໃຕ້ເຈົ້າເນາະ. ກ່ອນຈະມາເຖິງຈຸດນີ້ກໍລົ້ມລຸກຄຸກຄານມາຫຼາຍເຕີບເນາະ. ໃນການເຂົ້າສູ່ທຸລະກິດກ່ຽວກັບການກະເສດນີ້ ອາລີຟາມມັກພໍ້ຕະຫຼອດເຈົ້າເນາະ ຄຳຖາມທີ່ວ່າມີຕະຫຼາດບໍ່ ລ້ຽງແລ້ວຊິໄປຂາຍໃຫ້ຜູ້ໃດເຈົ້າ. ບໍ່ວ່າຊິລ້ຽງເປັດ ລ້ຽງໄກ່ ລ້ຽງໄກ່ດຳຄືກັນ ຄົນມັກຖາມຄຳຖາມນີ້ຕະຫຼອດ. ອາລີຟາມຕອບໄດ້ເລີຍວ່າ ອາລີຟາມກໍບໍ່ຮູ້ຄືກັນວ່າຊິໄປຊອກຕະຫຼາດຢູ່ໃສ ຊິໄປຂາຍໃຫ້ຜູ້ໃດ. ແຕ່ສິ່ງທີ່ອາລີຟາມຄິດສະເໝີວ່າ ຕາບໃດທີ່ຄົນຍັງກິນອາຫານ ສິນຄ້າເຮົາຕ້ອງຂາຍໄດ້ ເພາະວ່າສິນຄ້າຂອງເຮົາມັນກ່ຽວກັບອາຫານຂອງຄົນເຈົ້າເນາະ. ຄົນເຮົາສາມາດກິນອາຫານຄາບໜຶ່ງ ບາງຄົນ 30 ພັນ 50 ພັນ ແສນໜຶ່ງ 2 ແສນ 2 ລ້ານ ຫຼືຫຼາຍສິບລ້ານ ແບບດຽວທີ່ລູກຄ້າທ່ານນີ້ເພິ່ນສັ່ງນົກກະຈອກເທດທັງໝົດສອງໂຕໄປເຈົ້າເນາະ. ຫາກເຮົາຊິລໍຕະຫຼາດໃຫ້ມາຫາ ອາລີຟາມຄິດວ່າໃນຊາດນີ້ຄົງຈະບໍ່ມີແນ່ນອນເຈົ້າເນາະ. ເລີ່ມເຮັດ ເລີ່ມລົງມືທຳເຈົ້າເນາະ ດຽວມັນກໍຈະຄ່ອຍຮູ້ຄ່ອຍເຫັນທາງໄປເອງເຈົ້າ. ຄ້າຍໆຄືເຮົາເດີນທາງໄປປາກເຊ ໄປສາລະວັນປະມານນັ້ນເຈົ້າເນາະ. ຖ້າຫາກເຮົາບໍ່ຂີ່ລົດ ເຮົາກໍຈະບໍ່ເຫັນປາກເຊຈັກເທື່ອ. ຖ້າຫາກເຮົາບໍ່ອອກເດີນທາງ ເຮົາກໍຈະບໍ່ຮອດປາກເຊຈັກເທື່ອເຈົ້າເນາະ. ເລີ່ມລົງມືເດີເພື່ອນໆເຈົ້າເນາະ. ອີ່ຫຍັງກໍຄືກັນ ທຸກຢ່າງມັນຕ້ອງເລີ່ມຈາກສູນເຈົ້າ. ຈາກບໍ່ມີຕະຫຼາດ ເຮົາກໍຊິເລີ່ມມີຕະຫຼາດ. ຈາກທີ່ບໍ່ມີຄົນຮູ້ຈັກ ເຮົາກໍຊິເລີ່ມມີຄົນຮູ້ຈັກ. ເລີ່ມຕົ້ນຈາກການລົງມືເຮັດນີ້ລະເຈົ້າ.